ມາເບິ່ງຊ່ວງເຮືອຢູ່ວັດຫຍັງ ຫ້ວຍນາງລີບໍ່ ຢູ່ໃສ ໄປ ມາພີ້ກ່ອນນະ ບໍ່ວົນ. ມັນເມື່ອຍນະ ວ່ານີ້. ເຈົ້າ ເບິ່ງລາຍລະອຽດແລ້ວ ບາດນີ້ແກ່ນແກ້ວສັດທາ ຕ້ອງຂໍຂອບໃຈໄປກັບບໍລິສັດພູຜາທອງກໍ່ສ້າງເຄຫາຈຳກັດ ມອບເງິນອຸດໜູນ ຂັນລາງວັນເຮືອຊ່ວງ ລາງວັນທີ 2 ພ້ອມດ້ວຍຂັນ ເປັນຈຳນວນເງິນ 10 ລ້ານກີບ. ເຈົ້າ ຂໍສຽງຕົບມືເປັນກຽດອີກເທື່ອໜຶ່ງດ້ວຍ. ຂີ້ຕົມເນາະ ຂີ້ຕົມ. ກໍຕ້ອງຂໍຂອບໃຈເນາະ ບໍ່ວ່າຈະເປັນທັງພາກລັດ ແລະ ເອກະຊົນ ທີ່ໃຫ້ການສະໜັບສະໜູນອຸປະຖຳ ບໍ່ວ່າຈະເປັນທັງວັດຖຸອຸປະກອນ ບໍ່ວ່າຈະເປັນເງິນລາງວັນເນາະ ຂັນລາງວັນເນາະ ເພື່ອເຮັດໃຫ້ງານດັ່ງກ່າວເກີດຂຶ້ນໄດ້ເນາະ ກໍຕ້ອງຂໍຂອບໃຈມາຍັງທຸກພາກສ່ວນ ຕະຫຼອດຮອດພໍ່ແມ່ປະຊາຊົນ ຊາວບ້ານຫ້ວຍນາງລີ ທ່າແສງສີ ສ່ວນຊາວເມືອງທ່າແຂກ ແຂວງຄຳມ່ວນ ທຸກຄົນເນາະ ມີແຕ່ໂຊກແຕ່ໄຊເນາະ ການຄ້າຂາຍຈະເລີນ ທຸລະກິດການງານກະແມ່ນລ່ຳລວຍ ລ່ຳລວຍມາທຸກຜູ້ທຸກຄົນເຈົ້າ. ມາຮັບຊົມກັນຕໍ່ເຈົ້າ ໃນການແຂ່ງຂັນ ຈະປະຊາສຳພັນໃຫ້ເປັນໄລຍະເນາະ ກ່ຽວກັບການອຸປະຖຳ ໃຫ້ກຽດມາມື້ນີ້ເຂົ້າຮ່ວມໃນພິທີເປີດເນາະ ກະມີທັງຄະນະກຳມະການປົກຄອງແຂວງຄຳມ່ວນເນາະ ມີທັງຮອງປະທານສະພາປະຊາຊົນເນາະ ມີທັງທ່ານຮອງປະທານປົກຄອງແຂວງ ມີທັງເລຂາພັກເມືອງ ມີທັງປະທານປົກຄອງເມືອງ ແລະກະທັງປະທານຕາແສງ ພາກພຸ້ນພາກພີ້ນະ ການຈັດຕັ້ງຂອງບ້ານ ແລະຕະຫຼອດຮອດການນຳທຸກບ້ານ ທັງແຂວງ ແລະກະທັງເມືອງ ມາຮ່ວມສັງສັນ ມາສົ່ງຄວາມເຊຍໃຫ້ກຳລັງໃຈເນາະ ແລະກະພໍ່ແມ່ປະຊາຊົນຢູ່ທາງ ບໍ່ມີທາງເຂົ້າ ຢູ່ທາງບ້ານ ກະຕິດຕາມອົດໃຈລໍເນາະ ການ ຫຼາຍແຈຢູ່ເຂົາກະ ຕໍ່ເນື່ອງ ແລະກະເນື່ອງຈາກອຳນວຍຄວາມສະດວກຫຼາຍສິ່ງຫຼາຍຢ່າງເນາະ ເພາະວ່າກະເປັນ ນັບໜຶ່ງເປັນປີທຳອິດ ແລະເປັນປີປະຫວັດສາດ ດັ່ງທີ່ຄະນະປະທານຈັດງານບຸນເພິ່ນໄດ້ກ່າວ ເພາະວ່າກະໄດ້ຫ່າງຫາຍໄປດົນ ກະແມ່ນເລີ່ມກັນຕື່ມ ປີໜ້າອາດຈະຈັດຍິ່ງໃຫຍ່ກວ່າເກົ່າເນາະ ປີນີ້ເອົາສ່ຳນີ້ສາກ່ອນ ປະທານເພິ່ນວ່າ. ປີນີ້ເປັນການເປີດໂຕໃໝ່. ແມ່ນ ມີເຂົ້າປຸ້ນກະກິນເຂົ້າປຸ້ນນຳກັນ ມີລາບເຮົາກະກິນລາບນຳກັນ. ແມ່ນ. ຈັກໂມງເຂົ້າຊ່ວງ ບ່າຍໂມງ. ຖືກຕ້ອງແລ້ວ. ກະຕ້ອງເຮັດ